ສະບາຍດີທ່ານຜູ້ຊົມທີ່ເຄົາລົບ, ເຮົາ ບຸນປອນ ພົມມະຈັກ ໂຄສົກຈາກທາງໂທລະພາບກອງທັບປະຊາຊົນລາວ, ເຊິ່ງມື້ນີ້ຈະນຳພາບັນດາທ່ານມາຕິດຕາມຮັບຊົມກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 1 ຂອງກອງບັນຊາການທະຫານອາກາດ, ເຊິ່ງໃນມື້ນີ້ກໍເຕັມໄປດ້ວຍຄວາມໝາຍຄວາມສຳຄັນ ແລະ ກອງບັນຊາການທະຫານອາກາດແມ່ນຢູ່ພາຍໃຕ້ການຊີ້ນຳນຳພາໂດຍກົງຮອບດ້ານ ຈາກທາງຄະນະພັກກະຊວງປ້ອງກັນປະເທດ ແລະ ເປັນຄະນະພັກຂັ້ນເທິງຂອງກອງພັນໃຫຍ່ 702 703 ກອງພັນນ້ອຍ 705 706 ແລະ ກອງຮ້ອຍລາດາ ແລະ ມີໜ້າທີ່ຕໍ່ກັບກະຊວງປ້ອງກັນປະເທດ ໃນການກໍ່ສ້າງພັກ, ກໍ່ສ້າງພະນັກງານ ແລະ ກໍ່ສ້າງກົມກອງໃຫ້ມີຄວາມເຕີບໃຫຍ່ເຂັ້ມແຂງ ຕາມທິດທັນສະໄໝຂອງກະຊວງປ້ອງກັນປະເທດບາງອອກ. ແລະ ຕອນນີ້ພິທີຢ່າງເປັນທາງການກໍໄດ້ເລີ່ມຂຶ້ນຢ່າງເປັນທາງການ, ເຊີນບັນດາທ່ານຕິດຕາມຮັບຊົມໄດ້. ກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 1 ອົງຄະນະພັກກອງບັນຊາການທະຫານອາກາດ ໄດ້ຈັດຂຶ້ນໃນວັນທີ 9 ເມສາ 2025 ນີ້ ໂດຍການເປັນປະທານຂອງສະຫາຍພົນຕີ ສອນທອງ ພົມລະວົງ ກຳມະການຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີສະຫາຍພົນຕີ ຄຳເລັກ ແສງພະຈັນ ເລຂາຄະນະພັກ, ຜູ້ບັນຊາການກອງບັນຊາການທະຫານອາກາດ, ມີຄະນະພັກອົງການກອງບັນຊາການທະຫານອາກາດ, ມີບັນດາກົມໃຫຍ່, ກົມຈັດຕັ້ງພັກ, ກົມພະນັກງານ, ຫ້ອງວ່າການກະຊວງປ້ອງກັນປະເທດ ແລະ ແຂກທີ່ຖືກເຊີນ ພ້ອມດ້ວຍຜູ້ແທນສົມບູນເຂົ້າຮ່ວມ. ສະຫາຍພົນຕີ ຄຳເລັກ ແສງພະຈັນ ເລຂາຄະນະພັກ, ຜູ້ບັນຊາການກອງບັນຊາການທະຫານອາກາດ ໄດ້ກ່າວເປີດກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 1 ອົງຄະນະພັກກອງບັນຊາການທະຫານອາກາດ ພ້ອມທັງຜ່ານບົດລາຍງານການເມືອງທັງສອງພາກ, ໂດຍໄດ້ຕີລາຄາຄືນໝາກຜົນແຫ່ງການຊີ້ນຳນຳພາວຽກງານຮອບດ້ານຂອງອົງຄະນະພັກກອງບັນຊາການທະຫານອາກາດ, ໄດ້ເອົາໃຈໃສ່ວຽກງານສຶກສາອົບຮົມການເມືອງ, ນຳພາແນວຄິດໃຫ້ພະນັກງານນັກຮົບສອດຫ້ອຍເຂົ້າໃນທຸກວຽກງານ, ດ້ວຍການຈັດຕັ້ງເຊື່ອມຊຶມບັນດາມະຕິຕ່າງໆຂອງພັກ, ມະຕິຂອງຄະນະພັກກະຊວງປ້ອງກັນປະເທດສະໄໝທີ 5, ເຊື່ອມຊຶມບັນດາກົດໝາຍຕ່າງໆຂອງລັດ, ຂອງກອງທັບ, ຈັດຕັ້ງປາຖະກະຖາເລົ່າມູນເຊື້ອຂອງຊາດ, ຂອງພັກ, ຂອງກອງທັບ, ພ້ອມທັງຍູ້ແຮງການສ້າງຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຕິດພັນກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ກອງສາມປອດ, ກອງວັດທະນະທຳ, ນັກຮົບວັດທະນະທຳ, ເຮັດໃຫ້ກົມກອງມີບັນຍາກາດຟົດຟື້ນ, ຫັນເອົາກຳລັງລົງກໍ່ສ້າງຮາກຖານການເມືອງໃນຂອບເຂດຄວາມຮັບຜິດຊອບ, ເຮັດໃຫ້ສະພາບທົ່ວທະຫານອາກາດມີຄວາມສະຫງົບປອດໄພ. ໄດ້ຈັດຕັ້ງລະບົບປະຈຳການກຽມພ້ອມສູ້ຮົບຕະຫຼອດ 24 ຊົ່ວໂມງ ເພື່ອກຳແໜ້ນສະພາບການ, ເຂົ້າຮ່ວມຝຶກຊ້ອມກອບກູ້ໄພພິບັດສາມຊາດ ລາວ, ຫວຽດນາມ, ກຳປູເຈຍ, ລາວ-ຣັດເຊຍ, ພິເສດແມ່ນນຳໃຊ້ຍົນ Mi-17 ປະສານກັບກຳລັງພາກພື້ນດິນເຂົ້າປະຕິບັດໜ້າທີ່ມອດໄຟປ່າທາງອາກາດຢູ່ພູພະນັງ, ພູເຂົາຄວາຍ ແລະ ເມືອງບົວລະພາ ແຂວງຄຳມ່ວນ. ດ້ານວຽກງານກໍ່ສ້າງພັກ ໄດ້ຍຶດໝັ້ນການກໍ່ສ້າງພັກຕາມຫ້າຫຼັກການສາມທິດນຳຂອງພັກ, ປັບປຸງບູລະນະການຈັດຕັ້ງພັກ. ໃນນັ້ນໄດ້ສ້າງຕັ້ງໃໝ່ສອງຄະນະພັກຮາກຖານ, ຫ້າໜ່ວຍພັກ, ສະເໜີຂັ້ນເທິງບົ່ງໂຕແຕ່ງຕັ້ງເລຂາ, ຮອງເລຂາ, ຄະນະປະຈຳພັກ, ກຳມະການຄະນະພັກຕາມຄວາມເໝາະສົມ ແລະ ບົ່ງໂຕແຕ່ງຕັ້ງຄະນະພັກຂັ້ນລຸ່ມ 24 ຄັ້ງ. ສຳເລັດການຈັດຕັ້ງດຳເນີນກອງປະຊຸມໃຫຍ່ສາມຂັ້ນຂອງຮາກຖານພັກ. ປັດຈຸບັນກອງບັນຊາການທະຫານອາກາດມີໜຶ່ງອົງຄະນະພັກ, ສອງຄະນະພັກກອງພັນໃຫຍ່, 11 ຄະນະພັກຮາກຖານ ແລະ 50 ໜ່ວຍພັກຂຶ້ນກັບສະມາຊິກພັກທັງໝົດ 1,096 ສະຫາຍ. ໃນຊຸມປີຜ່ານມາ ໄດ້ຮັບການຢັ້ງຢືນເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນຫ້າສະໄໝຊ້ອນ, ມີສະມາຊິກພັກແຂງ 92.29 ສ່ວນຮ້ອຍ, ສະມາຊິກພັກກາງ 4.66 ສ່ວນຮ້ອຍ. ພ້ອມນັ້ນໄດ້ສົ່ງພະນັກງານໄປຮຽນກໍ່ສ້າງ ແລະ ບຳລຸງຢູ່ພາຍໃນ ແລະ ຕ່າງປະເທດ ຈຳນວນ 436 ສະຫາຍ, ທັງປັບປຸງກົງຈັກການຈັດຕັ້ງຍົກຍ້າຍ, ຊັບຊ້ອນມອບໝາຍໜ້າທີ່ໃຫ້ພະນັກງານທັງໝົດ 167 ຕຳແໜ່ງ, ຕິດພັນກັບວຽກງານອົງການຈັດຕັ້ງມະຫາຊົນ, ໄດ້ຊຸກຍູ້ ແລະ ອຳນວຍຄວາມສະດວກໃຫ້ຊາວໜຸ່ມແມ່ຍິງເຄື່ອນໄຫວຕາມພາລະບົດບາດໜ້າທີ່ຂອງຕົນ ເຂົ້າໃນຂະບວນການຕ່າງໆ, ຄຽງຄູ່ກັບການຈັດຕັ້ງອົບຮົມຫັດແອບການທະຫານ, ການເມືອງ, ວິຊາສະເພາະ, ເຕັກນິກ, ສິລະປະຍຸດ, ຍຸດທະວິທີ ແລະ ກິລາການທະຫານ ຕາມແຜນການປະຈຳປີຂອງກົມກອງ, ກໍຄືຕາມແຜນການຂອງກົມໃຫຍ່ເສນາທິການວາງອອກ, ຕິດແໜ້ນກັບວຽກງານປັບປຸງໂຮງຮຽນເຂົ້າສູ່ຄຸນນະພາບ, ຖືສຳຄັນຕໍ່ການກໍ່ສ້າງບຳລຸງບຸກຄະລາກອນໃຫ້ມີຄຸນນະພາບ, ຈັດຕັ້ງການຮຽນການສອນໃນແຕ່ລະປີເປັນປົກກະຕິ. ຈາກຜົນງານຫຼາຍດ້ານໃນໄລຍະ 5 ປີຜ່ານມາ, ໄດ້ຮັບການຍ້ອງຍໍປະເພດຕ່າງໆ ລວມໝູ່ ແລະ ບຸກຄົນດັ່ງນີ້: ຫຼຽນໄຊທັງໝົດ 598 ໜ່ວຍ, ລວມໝູ່ຫ້າໜ່ວຍ, ຫຼຽນກາ 195 ໜ່ວຍ, ໃບຍ້ອງຍໍປະເພດຕ່າງໆ 346 ໃບ, ຫຼຽນກຽດຕິຄຸນກອງທັບປະຊາຊົນລາວ 83 ໜ່ວຍ, ພ້ອມທັງໄດ້ຮັບຟັງການປະກອບຄຳຄິດເຫັນຈາກບັນດາກົມກອງທີ່ຂຶ້ນກັບກອງບັນຊາການທະຫານອາກາດ ເພື່ອເຮັດໃຫ້ບົດລາຍງານການເມືອງມີເນື້ອໃນສົມບູນຂຶ້ນຕື່ມ. ຈາກນັ້ນກໍໄດ້ດຳເນີນການປ່ອນບັດເລືອກເອົາຄະນະພັກກອງບັນຊາການທະຫານອາກາດສະໄໝທີ 1 ຈຳນວນ 11 ສະຫາຍ, ເລືອກເອົາສະຫາຍ ພົນຈັດຕະວາ ທະນູກອນ ສຸລິຍະແສງ ເປັນເລຂາຄະນະພັກ, ສະຫາຍ ພົນຕີ ຄຳເລັກ ແສງພະຈັນ ເປັນຮອງເລຂາ, ສະຫາຍ ພັນເອກ ຄຳສຸກ ຄຳເຫຼືອງເທບ ເປັນກຳມະການຄະນະປະຈຳພັກ, ສະຫາຍ ພັນເອກ ຄຳຫຼ້າ ສິມມະວົງ ເປັນປະທານກວດກາພັກ, ສະຫາຍ ພັນໂທ ຄຳພຽນ ເພັງພວງຄຳ ແລະ ສະຫາຍ ພັນໂທ ບົວໄລ ສິງຫາລາດ ເປັນຮອງປະທານກວດກາພັກ. ພ້ອມທັງເລືອກເອົາຜູ້ແທນສົມບູນສຳຮອງໄປຮ່ວມກອງປະຊຸມໃຫຍ່ອົງຄະນະພັກຂັ້ນເທິງຫົກສະຫາຍຕື່ມອີກ. ໂອກາດນີ້ ສະຫາຍ ພົນຕີ ສອນທອງ ພົມລະວົງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ກອງບັນຊາການທະຫານອາກາດຍາດມາໄດ້ໄລຍະຜ່ານມາ, ພ້ອມທັງເນັ້ນໜັກໃຫ້ຄະນະພັກຊຸດໃໝ່ສືບຕໍ່ສຶກສາອົບຮົມການເມືອງ, ນຳພາແນວຄິດໃຫ້ພະນັກງານນັກຮົບກຳແໜ້ນຕໍ່ແນວທາງນະໂຍບາຍຂອງພັກ, ເອົາໃຈໃສ່ສຶກສາຄົ້ນຄວ້າຮ່ຳຮຽນ ເພື່ອຍົກລະດັບວິຊາສະເພາະໃຫ້ຕໍ່ເນື່ອງ, ຕັ້ງໜ້າປັບປຸງກໍ່ສ້າງກຳລັງໃຫ້ໜັກແໜ້ນເຂັ້ມແຂງຮອບດ້ານໃນທຸກດ້ານ, ທັງກໍ່ສ້າງພະນັກງານສະມາຊິກພັກໃຫ້ເປັນແບບຢ່າງນຳໜ້າ ແລະ ພ້ອມກັນນຳເອົາເນື້ອໃນຈິດໃຈຂອງກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 1 ອົງຄະນະພັກກອງບັນຊາການທະຫານອາກາດໃນຄັ້ງນີ້ ໄປໝູນໃຊ້ເຂົ້າໃນໜ້າທີ່ວິຊາສະເພາະໃຫ້ສຳເລັດຜົນດີກວ່າເກົ່າ. ກອງບັນຊາການທະຫານອາກາດໄດ້ຈັດຕັ້ງດຳເນີນກອງປະຊຸມໃຫຍ່ຄັ້ງທີ 1 ຂອງອົງຄະນະພັກກອງບັນຊາການທະຫານອາກາດ ຖືວ່າໄດ້ສຳເລັດຜົນຢ່າງຈົບງາມຕາມຈຸດປະສົງຄາດໝາຍທີ່ໄດ້ກຳນົດ. ໃນນັ້ນກອງປະຊຸມໄດ້ຄັດເລືອກເອົາຄະນະພັກຊຸດໃໝ່ມີທັງໝົດ 11 ສະຫາຍ ແລະ ກອງປະຊຸມປະຖົມມະລຶກໄດ້ຄັດເລືອກເອົາເລຂາ, ຮອງເລຂາ, ປະທານກວດກາ ແລະ ຮອງປະທານກວດກາ. ຖືວ່າກອງປະຊຸມຄັ້ງນີ້ໄດ້ກະກຽມມາທາງດ້ານບຸກຄະລາກອນ ແລະ ເນື້ອໃນ ຖືວ່າໄດ້ສຳເລັດລົງຕາມຈຸດປະສົງຄາດໝາຍທີ່ໄດ້ກຳນົດໄວ້. ຂໍຂອບໃຈ. ກອງບັນຊາການທະຫານອາກາດຢ່າງສຸດໃຈ ຂໍຊົມເຊີຍ, ຊົມເຊີຍ, ຊົມເຊີຍ. ທ່ານຜູ້ຊົມ ແລະ ທີ່ຜ່ານໄປນັ້ນກໍແມ່ນກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 1 ຂອງກອງບັນຊາການທະຫານອາກາດ, ເຊິ່ງວ່າເດີນທາງມາຢູ່ໃນປັດຈຸບັນນີ້ກໍເຕັມໄປດ້ວຍບັນຍາກາດທີ່ມີຄວາມໝາຍ, ຄວາມສຳຄັນ ແລະ ເຕັມໄປດ້ວຍຜົນສຳເລັດ. ເຊິ່ງພາບບັນຍາກາດທີ່ບັນດາທ່ານໄດ້ເຫັນໄປນັ້ນ ກໍໄດ້ຕິດຕາມຜ່ານທາງໂທລະພາບກອງທັບປະຊາຊົນລາວ ແລະ ບັນດາທ່ານກໍສາມາດຕິດຕາມຮັບຊົມຂໍ້ມູນຂ່າວສານຍ້ອນຫຼັງໄດ້ທີ່ Facebook LATV, YouTube LATV, TikTok LATV. ສຳລັບມື້ນີ້ ສະບາຍດີ.